ສຳລັບບົດຮຽນໂຕນີ້ກໍຖືວ່າເປັນການລວບລວມ ແລະ ທຳຄວາມເຂົ້າໃຈ ແລະ ກະນຳໃຊ້ເອງ. ກໍຖືວ່າຫົວຂໍ້ທີ່ວ່າຈະມາສອນມື້ນີ້ກໍຄືເທຣດໃຫ້ເຂົ້າໃຈ ໃຊ້ໄດ້ຈິງແບບງ່າຍໆ ຂັ້ນຕອນການເປັນນັກເທຣດທີ່ວ່າເລີ່ມຕົ້ນ ແຕ່ເຂົ້າໃຈໄດ້ໄວ. ມື້ນີ້ກໍຖືວ່າມາພົບກັບຂ້າພະເຈົ້າເນາະ ເທຣດເດີຈີດີ ຫຼາຍຄົນທີ່ວ່າໄດ້ຕິດຕາມເອົາໄວ້ ກໍຖືວ່າຈະຮູ້ຈັກກັນມາດົນນານແລ້ວ. ໃນຫົວຂໍ້ນີ້ກໍຖືວ່າຫຼາຍຄົນ ຖ້າວ່າເປັນມືໃໝ່ ກໍຍັງຈະບໍ່ເຂົ້າໃຈປານໃດສຳລັບການເທຣດ. ຖ້າວ່າຜູ້ທີ່ເຂົ້າເທຣດມາດົນແລ້ວ ກໍຈະມີຄວາມເຂົ້າໃຈ. ເພາະສະນັ້ນກໍມາທຳຄວາມເຂົ້າໃຈກັນໃໝ່ ເທຣດໃຫ້ເຂົ້າໃຈ ໃຊ້ໃຫ້ໄດ້ຈິງແບບງ່າຍໆເນາະ. ອັນນີ້ຈະເລີ່ມເຂົ້າຫົວຂໍ້ເນື້ອໃນກັນເລີຍ. ກ່ອນອື່ນນະ ໃຫ້ທຸກຄົນ ສຳລັບຜູ້ທີ່ເຂົ້າມາໃໝ່ ຫຼືວ່າຢູ່ເກົ່າແລ້ວກໍຕາມ ຕ້ອງເຂົ້າໃຈຕະຫຼາດກ່ອນເນາະ, ຕ້ອງເຂົ້າໃຈຕະຫຼາດກ່ອນ ວ່າເຮົາເທຣດຢູ່ໃນປັດຈຸບັນນີ້ ເຮົາເທຣດຢູ່ໃນການເທຣດແບບໃດ. ຫົວຂໍ້ທີໜຶ່ງ ເຂົ້າໃຈການຕະຫຼາດກ່ອນ, ເຂົ້າໃຈຕະຫຼາດນະ. ຕ້ອງເຂົ້າໃຈກ່ອນວ່າ ຕອນນີ້ເຮົາເທຣດຢູ່ໃນການເທຣດໃດ. ບາງຄົນກໍເທຣດຫຼາຍຮູບແບບ. ອັນທີໜຶ່ງ ເທຣດຟໍເລັກ. ເຊື່ອແນ່ວ່າຜູ້ທີ່ເຂົ້າມາໃນມີດຕິ້ງ 20-30 ຢູເຊີນີ້ ຕ້ອງມີຄວາມເຂົ້າໃຈ, ຕ້ອງເຄີຍເທຣດຟໍເລັກມາແລ້ວເນາະ, ຕ້ອງເຄີຍເທຣດຟໍເລັກມາແລ້ວ. ອັນນີ້ກໍການເທຣດສະກຸນເງິນ ແລະ ເທຣດເງິນຄຣິບໂຕເຄີເຣນຊີ ແລ້ວກໍມີເນາະ, ເທຣດບິດຄອຍກໍມີ, ເທຣດແບບຟໍເລັກເນາະ, ເທຣດແບບຟໍເລັກ. ເຂົ້າໃຈກ່ອນວ່າ ໂອ້ ຕອນນີ້ເຮົາເທຣດຢູ່ໃນຟໍເລັກ. ການເທຣດຟໍເລັກມັນເທຣດແບບໃດ? ກໍຄືການເທຣດແບບການແລກປ່ຽນ ອັດຕາແລກປ່ຽນສະກຸນເງິນ. ຖ້າວ່າລັກສະນະວ່າເທຣດຟໍເລັກນີ້ຈະເອົາໄປຕາມເທຣນຊະເນາະ. ຖ້າວ່າເຮົາຊື້ຂຶ້ນ ມັນເປັນເທຣນຂາຂຶ້ນ ເຮົາກໍມີກຳໄລ, ຖ້າວ່າເຮົາຂາຍລົງ ອັນນີ້ມັນເຮົາ ລາຄາລົງມາ ເຮົາກໍມີກຳໄລຫັ້ນນະ. ອັນນີ້ເນາະ ການເທຣດຟໍເລັກ ເທຣດຟິວເຈີ ເທຣດສະປອດ. ອັນນີ້ ການເທຣດຟິວເຈີນີ້ ບາງຄົນກໍຈະມີຄວາມເຂົ້າໃຈເນາະ, ເທຣດຟິວເຈີມັນເທຣດແນວໃດ? ກໍຄ້າຍໆກັບເທຣດຟໍເລັກເລີຍ. ຖ້າໃຜຢາກຮູ້ວ່າເທຣດຟິວເຈີເທຣດແນວໃດ ໃຫ້ສະໝັກແອັບໄບແນນເນາະ, ແອັບໄບແນນ ແລະ ສາມາດເບິ່ງໄດ້ວ່າເທຣດຟິວເຈີເທຣດແນວໃດ. ຫຼືວ່າຖ້າຍັງບໍ່ມີໄບແນນ ກໍເສີດເບິ່ງໃນສື່ອອນລາຍກໍໄດ້ ເທຣດຟິວເຈີນະ. ແລ້ວເທຣດສະປອດ ເທຣດສະປອດນີ້ກໍຈະເປັນການຊື້ຫຼຽນນະທຸກຄົນເນາະ, ຊື້ຫຼຽນ. ລັກສະນະວ່າເຮົາຊື້ຄຣິບໂຕເອົາໄວ້ ຊື້ບິດຄອຍເອົາໄວ້ນີ້ນະ, ຊື້ບິດຄອຍເອົາໄວ້ ກໍຄືວ່າການເທຣດສະປອດນັ້ນແຫຼະ. ຖ້າວ່າເຮົາຊື້ມື້ນີ້ 100,000 ຫຼຽນຕໍ່ 1 ບິດຄອຍ, ມື້ອື່ນມັນຂຶ້ນໄປ 200,000 ຫຼຽນ ເຮົາກໍມີກຳໄລເນາະ, ເຮົາຂາຍກໍມີກຳໄລ. ຖ້າມື້ອື່ນມັນລົງມາ 50,000 ຫຼຽນ ເຮົາກໍຂາດທຶນ ຖ້າວ່າເຮົາຂາຍ. ບໍ່ຂາຍກໍບໍ່ຂາດທຶນ. ຫຼືວ່າການເທຣດຫຸ້ນເນາະ, ເທຣດຫຸ້ນ ເທຣດຫຸ້ນກໍຄືເຮົາໄປຊື້ຫຸ້ນບໍລິສັດໃດບໍລິສັດໜຶ່ງ ຄືທະນາຄານການຄ້າ ທະນາຄານຢ່າງເຈດີບີ ຫຼືວ່າຫຸ້ນໄຟຟ້າເນາະ, ເຮົາກໍໄປຊື້ເອົາໄວ້ ກໍຫຸ້ນຂຶ້ນ ເຮົາກໍສາມາດຂາຍໄດ້ ກໍມີກຳໄລ ຫຼືວ່າທຸກໆປີກໍຈະມີເງິນປັນຜົນ. ແລະ ການເທຣດແບບໄບນາຣີອອບຊັນ ຫຼາຍຄົນທີ່ຢູ່ໃນກຸ່ມ ຫຼື ທີມນີ້ ເນັ້ນໜັກເລີຍການເທຣດແບບໄບນາຣີອອບຊັນນີ້ເນາະ. ການເທຣດໄລຍະສັ້ນໆນີ້ແຫຼະ 30 ວິນາທີບໍ ຫຼື 1 ນາທີບໍນະ. ແນ່ນອນວ່າເຮົາຕ້ອງເຂົ້າໃຈກ່ອນວ່າເທຣດໄບນາຣີອອບຊັນແນວໃດ, ກໍຄືເຮົາຊື້ໃນໄລຍະສັ້ນໆ ແທ່ງທຽນຕໍ່ແທ່ງທຽນ. ອັນນີ້ມັນຈະບໍ່ເປັນເທຣນແບບອັນຟໍເລັກກັບແບບຟິວເຈີເນາະ. ໂອ້ ອັນນີ້ບໍ່ໄດ້ເອົາຮູບໃຫ້ເບິ່ງເນາະ, ຖ້າວ່າເອົາຮູບໃຫ້ເບິ່ງນີ້ຄັກຢູ່ເນາະ. ເອົາແບບສັ້ນໆໄດ້ອະທິບາຍ. ແນ່ນອນວ່າໄບນາຣີກໍຄືເຮົາເທຣດໂບຣກເກີຕົວນີ້ແຫຼະ, ບີເອັກເທຣດນີ້ກໍເປັນໄບນາຣີຄືກັນ ຫຼືວ່າໄອຄິວອອບຊັນກໍເປັນໄບນາຣີຄືກັນ ແລະ ມີຫຼາຍໆໂບຣກເກີເນາະ, ຫຼາຍໆແພລດຟອມທີ່ເທຣດແບບໄບນາຣີ ກໍຄືວ່າແທ່ງທຽນຕໍ່ແທ່ງທຽນ ແທ່ງທຽນຕໍ່ແທ່ງທຽນ. ຖ້າວ່າເປັນໄອຄິວນີ້ ເຮົາຈະສາມາດເລືອກເວລາໄດ້ເນາະ, ເວລາ 1 ວິ 5 ວິ 10 ວິ ມີເນາະ, 30 ວິກໍມີ 1 ນາທີກໍມີ 5 ນາທີກໍມີ, ເຮົາສາມາດເລືອກເວລາໄດ້. ແຕ່ວ່າບີເອັກເທຣດນີ້ມັນກໍຈະມີແຕ່ 30 ວິນາທີ. ເຮົາເຂົ້າໃຈກ່ອນແລ້ວວ່າຕອນນີ້ເຮົາເທຣດຢູ່ໃນແບບໄບນາຣີ ເຮົາກໍສຶກສາໃຫ້ລົງເລິກກ່ຽວກັບໄບນາຣີເນາະ. ຖ້າວ່າເຮົາໄປສຶກສາກ່ຽວກັບຟໍເລັກ ສຶກສາຟິວເຈີ ອັນນີ້ມັນກໍອາດຈະໃຊ້ແຕກຕ່າງກັນໜ້ອຍໜຶ່ງເນາະ. ເຮົາຕ້ອງເຂົ້າໃຈເດ້ຕົວນີ້ນະ. ອັນນີ້ເຮົາເຂົ້າໃຈກ່ຽວກັບການເທຣດແລ້ວ ເຮົາກໍກ້າວເຂົ້າມາສູ່ອັນທີສອງ. ເມື່ອເຮົາຮູ້ວ່າເຮົາເທຣດຢູ່ໃນ ແພລດຟອມໃດ ຫຼືວ່າການເທຣດແບບໃດແລ້ວ ຖ້າວ່າເຮົາເທຣດຢູ່ໃນ binary option ອັນນີ້ກໍຈະລົງເລິກແບບ binary option ໃຫ້ເບິ່ງເນາະ. ອັນນີ້ເຮົາຕ້ອງຮູ້ກ່ອນວ່າ ຮູ້ຈັກພື້ນຖານຂອງຕະຫຼາດກ່ອນນະ. ກ່ອນອື່ນໝົດ ເຮົາຕ້ອງຮູ້ຈັກພື້ນຖານຂອງຕະຫຼາດກ່ອນ ວ່າໃນການເທຣດນັ້ນ ມັນມີຮູບແບບຂອງຕະຫຼາດແບບໃດແດ່. ລັກສະນະວ່າ marketing trend ນີ້ ແນວໂນ້ມຂອງຕະຫຼາດ. ຕະຫຼາດບໍ່ວ່າຈະເປັນ Forex ບໍ່ວ່າຈະເປັນ Future Spot ບໍ່ວ່າຈະເປັນ Binary ນີ້ ມີພຽງແຕ່ສາມຕະຫຼາດນີ້ເທົ່ານັ້ນເນາະ, ສາມຕະຫຼາດນີ້ເທົ່ານັ້ນ. ໜຶ່ງ ກໍຄືຕະຫຼາດຂາຂຶ້ນ ຫຼືວ່າ up trend ນັ້ນເອງ. ສອງ ກໍຄືຕະຫຼາດຂາລົງ ຫຼືວ່າ down trend ນັ້ນເອງ. ສາມ ກໍຄືຕະຫຼາດ sideways ອັນນີ້ sideways ເນາະ. ຖ້າເບິ່ງ ຫຼືວ່າມອງເທຣນຜິດ ກໍເທຣດຜິດເລີຍເນາະ, ສ່ວນຫຼາຍຈະຜິດເລີຍ. ເບິ່ງຮູບຕົວຢ່າງໃຫ້ເບິ່ງເນາະ, ເທຣນຂາຂຶ້ນ ເຫັນບໍ່ທຸກຄົນເນາະ, ເທຣນຂາຂຶ້ນ. ເບິ່ງເດ້ ມັນຈະ ແທ່ງທຽນມັນກໍຈະຂຽວໆໆໆ ຂຶ້ນແບບນີ້, ເທຣນຂາຂຶ້ນແບບນີ້ເນາະ. ກ່ອນເຮົາຈະເຂົ້າມາຕະຫຼາດ ກ່ອນເຮົາຈະອອກອໍເດີ ເຮົາຕ້ອງຮູ້ກ່ອນວ່າ ໂອ້ ຕະຫຼາດຊ່ວງນີ້ຢູ່ໃນເທຣນຂາຂຶ້ນ. ເພາະສະນັ້ນ ການເທຣດເທຣນຂາຂຶ້ນ ເຮົາກໍຕ້ອງຊື້ຂຶ້ນເນາະທຸກຄົນເນາະ, ຕ້ອງຊື້ຂຶ້ນ. ເບິ່ງເດ້ ຖ້າວ່າເຮົາຊື້ຂຶ້ນເດ້ ມັນກໍຈະວິນ ວິນ ຫຼາຍເນາະ, ວິນຫຼາຍອໍເດີໄດ໋ນີ້, ວິນຫຼາຍອໍເດີໄດ໋. ພາດກໍພາດໜ້ອຍອໍເດີເນາະ, ພາດໜ້ອຍອໍເດີ. ອອກ 10 ອໍເດີນີ້ ອາດຈະພາດຈັກສອງ ຫຼື ສາມອໍເດີ, ຖ້າວິນຮອດຫົກເຈັດອໍເດີ ກໍຖືວ່າມີກຳໄລເນາະ. ຖ້າວ່າເຮົາເທຣດຕະຫຼາດເທຣນຂາຂຶ້ນ ເຮົາຊື້ນະ. ແລະ ທີສອງກໍຄື ເຂົ້າມາປຶບ ເຫັນວ່າມັນເປັນຕະຫຼາດເທຣນຂາລົງ. ເບິ່ງເນາະທຸກຄົນເນາະ, ຕະຫຼາດເທຣນຂາລົງມັນຈະແດງໆໆໆ ເຫັນບໍ່? ແດງໆໆ. ຖ້າວ່າເຮົາສວນເດ້ ມັນກໍພາດໄປ ພາດໄປ ພາດໄປ ພາດໄປລະຊ່ວງນີ້ເນາະ. ຖ້າວ່າເຮົາເບິ່ງຕະຫຼາດບໍ່ຮູ້ນະ, ເຂົ້າມາປຶບບໍ່ຮູ້ວ່າເປັນອີ່ຫຍັງເລີຍ, ເຮົາເຕີມເຂົ້າແລ້ວອອກອໍເດີເລີຍຫັ້ນນະ, ມັນກໍເສຍຫັ້ນແຫຼະ. ຖ້າສົມມຸດວ່າ ໂອ້ ອອກອໍເດີປຶບ ມັນຢູ່ເຂດຊ່ວງໆນີ້ ມັນເປັນເທຣນຂາລົງເດ້, ເຮົາຂາຍ ຂາຍ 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 ຕາມ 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 ຈົນກວ່າມັນຈະກັບເປັນເທຣນຂາຂຶ້ນເນາະ. ແນ່ ມັນກໍຈະບວກໄດ້ ແຕ່ວ່າແນ່ເນາະ. ເພາະສະນັ້ນເນາະ ຮູ້ຈັກເທຣນຂາຂຶ້ນ ຮູ້ຈັກເທຣນຂາລົງ ແລະ ຕ້ອງຮູ້ກ່ອນວ່າຕະຫຼາດນັ້ນຢູ່ໃນຊ່ວງໄຊເວບໍ່. ວ່າຖ້າວ່າຢູ່ຊ່ວງໄຊເວເດ້ທຸກຄົນເນາະ, ເທຣດແບບນີ້ກໍມີແຕ່ໂອກາດເສຍຫຼາຍ. ເບິ່ງເດ້ ມັນຈະສະຫຼັບຂຶ້ນ ຂຽວແດງ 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 ຂຽວແດງແບບນີ້. ໂອກາດທີ່ວ່າເຮົາເສຍຫຼາຍແມ່ນຊ່ວງເທຣດຊ່ວງນີ້ແຫຼະ, ໄຊເວນີ້ແຫຼະ. ມື້ວານນີ້ກໍພາດໄປຫຼາຍເນາະ, ພາດໄປຫຼາຍກໍຍ້ອນອັນໄຊເວນີ້ແຫຼະ. ເຮົາຊື້ມັນລົງແດງ, ເຮົາຂາຍປຶບ ມັນຂຶ້ນຂຽວນະ, ມັນສະຫຼັບໄປສະຫຼັບມາ ສະຫຼັບມາສະຫຼັບໄປນີ້ນະ, ກໍຍອມເລີຍເນາະ. ບາງທີຖ້າມັນຂຶ້ນໄປແລ້ວ ຈັກໜ້ອຍມັນກໍສະວິງລົງ, ມັນລົງມາແລ້ວຈັກໜ້ອຍກໍສະວິງຂຶ້ນ, ມັນກໍເສຍເນາະ. ຖ້າວ່າເຮົາເບິ່ງ ເຮົາເຂົ້າມາປຶບ ເຮົາຕ້ອງເບິ່ງໃຫ້ເປັນນະວ່າ ຕະຫຼາດໃນຊ່ວງນັ້ນມັນຢູ່ເທຣນຂາຂຶ້ນ ເທຣນຂາລົງ ຫຼືວ່າຢູ່ໃນຊ່ວງໄຊເວ. ຖ້າວ່າຕໍ່ໄປເນາະ ໃຫ້ຈື່ເອົາໄວ້ວ່າເຮົາເຂົ້າມາປຶບ ເຮົາເບິ່ງຍ້ອນຫຼັງກໍໄດ້, ເບິ່ງຕະຫຼາດຍ້ອນຫຼັງກໍໄດ້. ຖ້າວ່າເຮົາເທຣດຢູ່ໃນ BX Trade ຫຼືວ່າເທຣດຢູ່ໃນແພລດຟອມອື່ນໆໃດໆກໍໄດ້, ເຮົາຍ້ອນຫຼັງ ຍ້ອນຫຼັງໄປໜ້ອຍໜຶ່ງ ມັນຈະເຫັນເລີຍ ວ່າຈະເຫັນເນາະ ເທຣນຂາຂຶ້ນ ເທຣນຂາລົງ. ອັນນີ້ກໍຫຍໍ້ເຂົ້າສຸດໆເລີຍ. ເຮົາຕ້ອງເບິ່ງເນາະ, ເບິ່ງໃຫ້ອອກເນາະ. ເອົາ ແລະ ຂໍ້ຕໍ່ມານີ້ກໍຄືໂຊນ ຫຼືວ່າເຂດຊື້ ຫຼື ເຂດຂາຍນະ, ເຂດຊື້ ຫຼື ເຂດຂາຍ. ແນ່ນອນວ່າເຂດຊື້ ຫຼື ເຂດຂາຍ ເຮົາກໍຈະຮູ້ເນາະ, ແຕ່ວ່າມັນເປັນ ເອົາເວົ້າງ່າຍໆຊະ ແນວຮັບກັບແນວຕ້ານວ່າຊັ້ນເນາະ. ຫຼາຍຄົນກໍຈະມັກເຂົ້າໃຈລະວ່າແນວຮັບແນວຕ້ານນະນະ. ແນວຮັບແນວຕ້ານນີ້ມັນບໍ່ແມ່ນແຕ່ວ່າຈະເປັນແຕ່ແບບນີ້ເດ້ທຸກຄົນເນາະ, ແນວຮັບແນວຕ້ານແບບນີ້. ມັນເປັນແນວຮັບແນວຕ້ານແບບເທຣນຂາຂຶ້ນກໍມີ ເບິ່ງເນາະ. ຖ້າວ່າແນວຮັບ ຖ້າສົມມຸດວ່າເຮົາຈະວາງເທຣນແນວຮັບກັບແນວຕ້ານຂອງເທຣນຂາຂຶ້ນນີ້ ເຮົາຕ້ອງວາງແນວນີ້ເນາະ, ເຮົາຕ້ອງວາງແນວນີ້ ວາງແບບສະຫຼຽງຂຶ້ນໄປນະ. ຖ້າສົມມຸດວ່າ ໂອ້ ມັນຢູ່ເຂດນີ້ແລ້ວ ເຮົາກໍສາມາດວາງສະຫຼຽງແນວຮັບ. ສ່ວນຫຼາຍແລ້ວແນວຮັບກັບແນວຕ້ານນີ້ ມັນຕຳແນວຮັບແລ້ວມັນຈະຂຶ້ນໄປຕໍ່, ຖ້າວ່າມັນຕຳແນວຕ້ານແລ້ວມັນຈະລົງມາຫັ້ນນະ. ເນຍ ມັນຈະຕ່ຳ ຕ່ຳແລ້ວກໍສູງ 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 ລັກສະນະສະຫຼຽງຂຶ້ນໄປທາງຂວານີ້ ກໍຖືວ່າຈະເປັນແນວຮັບແນວຕ້ານຂອງເທຣນຂາຂຶ້ນເນາະ. ເປັນແນວຕ້ານຂອງເທຣນຂາຂຶ້ນຫັ້ນນະ. ເບິ່ງເດ້ ມັນຈະຂຶ້ນໄປ ຂຶ້ນໄປແບບນີ້ນະ. ມັນກໍຢາກວາງເທຣນແນວຮັບແນວຕ້ານຍາກຢູ່ແລ້ວເນາະ. ອັນຖ້າວ່າເປັນເທຣນນີ້ ຖ້າເຮົາຮູ້ວ່າມັນເປັນເທຣນຂາຂຶ້ນແລ້ວ ເຮົາກໍຕາມເທຣນກໍໄດ້ແລ້ວນີ້ ວາງກໍໄດ້ ບໍ່ວາງກໍໄດ້. ສົມມຸດວ່າມັນຕ່ຳ ມັນກໍກັບຄືນໃຫ້ແທ້ນະ ເນາະ ເບິ່ງຈຸດໆນີ້ເນາະ ກັບຈຸດໆນີ້ ຕ່ຳແລ້ວມັນກໍຄືນໃຫ້ແທ້. ຖ້າວ່າແນວຮັບແບບເທຣນຂາລົງເດ້ ຖ້າວ່າເຮົາວາງເອົາໄວ້ ມັນກໍຕ່ຳ ມັນກໍຂຶ້ນໄປແທ້ເດ້. ຕ່ຳປຶບແລ້ວກັບຕົວຂຶ້ນໄປ ຕ່ຳປຶບແລ້ວກໍກັບຕົວຂຶ້ນໄປ ຕ່ຳປຶບແລ້ວກໍກັບຕົວຂຶ້ນໄປແທ້ໆ ມັນກໍທະລຸໄດ້ເນາະ. ແຕ່ວ່າຖ້າເປັນໂຕນີ້ນີ້ ວາງແນວຮັບແນວຕ້ານໄດ້ງ່າຍກວ່າ ເຂດຕະຫຼາດໄຊເວນີ້ນະ. ຕະຫຼາດໄຊເວນີ້ວາງແນວຮັບແນວຕ້ານໄດ້ງ່າຍກວ່າເນາະ. ເບິ່ງນີ້ ເຮົາຈະວາງແນວຮັບເອົາໄວ້ ກໍຄືລາຄາຕ່ຳສຸດນີ້ເນາະ. ຄືລາຄາຕ່ຳສຸດນີ້ກໍເປັນແນວຮັບ ລາຄາຕ່ຳສຸດນີ້ກໍເປັນແນວຮັບ ລາຄາຕ່ຳສຸດນີ້ກໍເປັນແນວຮັບ. ແລະ ຖ້າວ່າມັນຂຶ້ນໄປລາຄາສູງສຸດ ເຫັນບໍ່? ສູງສຸດ ແນວຕ້ານ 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 ເຮົາກໍສາມາດວາງແນວຮັບແນວຕ້ານເອົາໄວ້ງ່າຍ ໂຕນີ້ເນາະ. ມັນຈະງ່າຍກວ່າ ແຕ່ສ່ວນຫຼາຍແລ້ວມັນກໍຈະສະວິງໜ້ອຍໜຶ່ງຫັ້ນລະ. ບາງຄັ້ງມັນກໍ ເບິ່ງແນວຮັບອັນຂີດທີສອງນີ້ເນາະ ມັນກໍທະລຸລົງມາໄດ້ເດ້ເນາະ ທະລຸລົງມາໄດ້ຈົນເຖິງແນວຮັບຕ່ຳສຸດນີ້ ເບິ່ງເດ້. ຖ້າວ່າເຮົາເທຣດໄລຍະສັ້ນນີ້ ຄ່ອນຂ້າງວ່າໃຊ້ຄ່ອນຂ້າງວ່າຍາກເນາະ ແນວຮັບແນວຕ້ານ. ຫຼືແທ້ແມ່ນເທຣດຕາມແນວໂນ້ມຂາຂຶ້ນຂາລົງນີ້ ໂອກາດຫຼາຍກວ່າຫັ້ນນະ ໂອກາດຫຼາຍກວ່ານະ. ເອົາງ່າຍໆຊະ ແນວຮັບກໍຄືລາຄາຕ່ຳສຸດນີ້ເນາະ ລາຄາຕ່ຳສຸດ, ແນວຕ້ານກໍຄືລາຄາສູງສຸດ. ເຮົາຕ້ອງຮູ້ເຂດໂຊນລາຄາກ່ອນ. ເຮົາເຂົ້າມາປຶບ ເຮົາກໍເບິ່ງວ່າ ໂອ້ ຊ່ວງນີ້ລາຄາຕ່ຳສຸດມັນຢູ່ໃນຊ່ວງລາຄາເທົ່າໃດ? ລາຄາສູງສຸດມັນເດ ຢູ່ໃນລາຄາເທົ່າໃດ? ຖ້າວ່າເຮົາເທຣດແບບ Forex ຫຼືວ່າແບບອັນ Future ນີ້ ເຂົາຈະຊື້ຫຼືຂາຍໃນຊ່ວງແນວຮັບກັບແນວຕ້ານນີ້ເນາະ ແນວຮັບກັບແນວຕ້ານ. ແຕ່ວ່າການເທຣດແບບ Binary ນີ້ມັນກໍໃຊ້ແບບຍາກເຕີບເນາະ ເພາະວ່າມັນການເທຣດໄລຍະສັ້ນເດ້ 1 ນາທີ 30 ວິນາທີນະ. ເພາະສະນັ້ນ ຢາກແນະນຳໃຫ້ເທຣດຕາມເທຣນຈະດີກວ່າເນາະ ເທຣດຕາມເທຣນຈະດີກວ່າ ເທຣດຕາມເທຣນຂາຂຶ້ນ ຫຼືເທຣນຂາລົງນີ້ຈະດີກວ່າເນາະ. ຖ້າວ່າເທຣດຊ່ວງໄຊເວນີ້ມັນອັນຕະລາຍເນາະ ອັນຕະລາຍຫຼາຍ. ເພາະສະນັ້ນເນາະ ໃຫ້ເບິ່ງແນວຮັບກັບແນວຕ້ານນີ້ກໍດີໄວ້ເນາະ. ທີສອງເຮົາຮູ້ໄປແລ້ວ ກໍຄືແນວເທຣນຂອງຕະຫຼາດ ແລ້ວກໍມາແນວຮັບແນວຕ້ານ ແລະ ສຳຄັນອີກຢ່າງໜຶ່ງກໍຄື price action. Price action ນີ້ກໍຄືການເຄື່ອນເໜັງຂອງລາຄານີ້ແຫຼະ. ການເຄື່ອນເໜັງຂອງລາຄາ ເຮົາຈະຮູ້ວ່າລາຄາຈະເຄື່ອນເໜັງຕອນໃດ ແມ່ນແທ່ງທຽນສາມຮູບແບບນີ້ເນາະ. ແທ່ງທຽນສາມຮູບແບບນີ້ຈະບົ່ງບອກການເຄື່ອນເໜັງຂອງລາຄາດີທີ່ສຸດ. ອັນທີໜຶ່ງກໍຄືແທ່ງທຽນແບບ pin bar. ທຸກຄົນທີ່ວ່າເຄີຍເທຣດມາຈະມີຄວາມເຂົ້າໃຈແລ້ວເນາະ. Pin bar ກໍຄືແບບຄ້ອນຕີກໍໄດ້ ຫຼືວ່າແບບ pin bar ກໍໄດ້. ລັກສະນະວ່າຖ້າມັນເປັນສີຂຽວແບບນີ້ ມັນກໍຈະມີໄສ້ທຽນທາງເທິງນະ. ຖ້າສີແດງແນວນີ້ ມັນກໍຈະມີໄສ້ທຽນທາງລຸ່ມ. ຖ້າເຮົາເຫັນສີຂຽວແບບນີ້ເນາະ ສ່ວນຫຼາຍມັນຈະກັບຕົວລົງໄປຫັ້ນນະເນາະ. ເວົ້າງ່າຍໆຊະວ່າ ແທ່ງທຽນນີ້ ຫຼືວ່າໄສ້ທຽນນີ້ ມັນຈະບົ່ງບອກວ່າແຮງຂາຍເຂົ້າມາຫັ້ນນະ. ເບິ່ງເດ້ ຖ້າວ່າມັນຂຶ້ນໄປເປັນແທ່ງທຽນເຕັມແບບນີ້ ຢູ່ດີໆແລ້ວມັນທຸບລົງມາແບບນີ້ ກໍຖືວ່າແຮງຂາຍເຂົ້າມາ. ໂອກາດອໍເດີຕໍ່ໄປກໍອາດຈະລົງໄປກໍມີໂອກາດເນາະ. ຫຼືວ່າຖ້າມັນເປັນແທ່ງທຽນສີແດງແບບນີ້ເນາະ ສີແດງແບບນີ້ ໂອ້ ໂຕນີ້ຕ້ອງເປັນສີແດງເນາະ ທຳມະດາເນາະ. ເຮົາໃສ່ຜິດໜ້ອຍໜຶ່ງ ຕ້ອງເປັນສີແດງ. ລັກສະນະແທ່ງກືນກິນຫັ້ນນະ Engulfing ແທ່ງກືນກິນ. ເອົາ ບໍ່ເປັນຫຍັງ ໃສ່ຜິດສີໜ້ອຍໜຶ່ງເນາະ. ຖ້າວ່າເປັນແບບນີ້ ມັນຈະບົ່ງບອກວ່າຈຸດກັບຕົວເນາະ Pin bar ນີ້ຈຸດກັບຕົວເດີ. ແລ້ວຈັກໜ່ອຍເບິ່ງ ໃຫ້ເບິ່ງຮູບຕະຫຼາດຕົວຈິງກໍໄດ້ ວ່າມັນ ຖ້າວ່າມັນພົບແທ່ງ Pin bar ແນວນີ້ ມັນຈະມີໂອກາດກັບຕົວຫຼາຍບໍ່? ແລະ ຕໍ່ມານີ້ກໍ Engulfing Engulfing ທີສອງນີ້ ກໍຄືຕະຫຼາດກັບຕົວເນາະ ຕະຫຼາດກັບຕົວ ກືນກິນຫັ້ນນະ ກືນກິນ. ຖ້າສົມມຸດວ່າມັນເປັນແທ່ງສີແດງນ້ອຍ ແລ້ວຢູ່ດີນີ້ມັນເປັນແທ່ງສີຂຽວ ກືນກິນໄປເລີຍ ໂອກາດຕໍ່ໄປກໍຄືວ່າແທ່ງທຽນຈະຂຶ້ນໄປເນາະ ແທ່ງທຽນຈະຂຶ້ນໄປ ໂອກາດຕໍ່ໄປເນາະ. ຖ້າວ່າແນວນີ້ ອັນນີ້ໃສ່ຜິດໜ້ອຍໜຶ່ງເນາະ ໃສ່ຜິດໜ້ອຍໜຶ່ງ. ເອົາເບິ່ງໂຕນີ້ຊະເນາະ ໂອກາດທີ່ວ່າອໍເດີຕໍ່ໄປມັນຈະຂຶ້ນໄປ. ແລ້ວເຮົາໄປເສີດສຶກສາເບິ່ງຢູ່ໃນສື່ອອນລາຍກໍໄດ້ວ່າແທ່ງກືນກິນມັນເປັນແບບໃດ ເຂົາຈະອະທິບາຍໃຫ້ລະອຽດເດ້ເນາະ. ເມື່ອເຮົາພົບແທ່ງກືນກິນປຶບ ສະແດງວ່າແຮງຊື້ ແລະ ແຮງຂາຍຂອງແທ່ງນັ້ນຈະມາຮຸນແຮງ. ຖ້າວ່າມັນເປັນແທ່ງສີແດງກືນກິນ ໂອກາດທີ່ວ່າຈະລົງຂາຍ. ຖ້າແທ່ງສີຂຽວກືນກິນ ໂອກາດທີ່ຈະຂຶ້ນໄປຊື້ຕໍ່ເນາະ. ອັນນີ້ແທ່ງທີສອງ. ໂດຈິ ອັນທີສາມ ໂດຈິເນາະ. ແທ່ງທຽນໂດຈິນີ້ ເຮົາຈະມັກເຫັນຕະຫຼອດຊ່ວງທີ່ວ່າວັນເສົາວັນທິດເນາະ, ວັນເສົາວັນທິດນີ້ ເຮົາຈະເຫັນຕະຫຼອດເປັນອັນແທ່ງທຽນແບບນີ້ນະ, ແທ່ງທຽນທີ່ວ່າເປັນນ້ອຍໆ ເຄິ່ງກາງຫັ້ນນະ, ນ້ອຍໆ ເຄິ່ງກາງ. ບາງຄັ້ງມັນກໍອາດຈະຢູ່ທາງເທິງນີ້ກໍມີ, ອາດຈະຢູ່ທາງລຸ່ມກໍມີ. ສະແດງວ່າ ຖ້າວ່າພົບແທ່ງທຽນແບບນີ້ ຈະເປັນແທ່ງລັງເລເນາະ, ແທ່ງລັງເລທີ່ເຮົາວ່າບໍ່ຄວນຈະອອກອໍເດີປານໃດ. ເພາະວ່າມັນ ແທ່ງຕໍ່ໄປບໍ່ຮູ້ວ່າມັນຈະຂຶ້ນ ຫຼື ມັນຈະລົງ, ເພາະວ່າເຮົາບໍ່ເຫັນແຮງຊື້ແຮງຂາຍຫັ້ນນະ. ຖ້າວ່າມັນພົບແທ່ງແບບນີ້ ຜ່ານໄປກ່ອນເນາະ. ເອົາ ຈະເບິ່ງຕະຫຼາດຕົວຈິງກໍໄດ້ເນາະ. ເຫັນວ່າການກືນກິນຂອງແທ່ງທຽນ ອັນນີ້ຈະເປັນການກືນກິນແບບແຮງຂາຍ ກືນກິນແຮງຊື້. ເຫັນບໍ່? ໂຕນີ້ຈະເປັນແທ່ງທຽນສີຂຽວກ່ອນເນາະ, ສີຂຽວປຶບ ແລ້ວແທ່ງສີແດງຫຼຸດລົງມາ ມັນກືນກິນເດ້ເນາະ. ແທ່ງສີແດງຫຼຸດລົງມາ ມັນກືນກິນເລີຍ ເຫັນບໍ່? ໂຕນີ້ ອໍເດີຕໍ່ໄປ ແດງຕໍ່ເລີຍເນາະ, ແດງຕໍ່ເລີຍ. ເບິ່ງຈຸດໆນີ້ ອັນນີ້ຈະເປັນການກືນກິນແບບ ທຳມະດາແມ່ນຕ້ອງສີຂຽວເນາະ, ສີຂຽວກືນກິນ, ແຕ່ວ່າມັນກໍຂຶ້ນຕໍ່ໄປເດ້ເນາະ. ຄືແທ່ງນີ້ ແທ່ງສີຂຽວກືນກິນໄປແລ້ວ ແລ້ວມັນກໍຂຶ້ນໄປຕໍ່ພີ້ເນາະ, ຂຶ້ນຕໍ່. ຖ້າວ່າແທ່ງສີຂຽວກືນກິນສີແດງນີ້ ມັນມັກຈະຂຶ້ນຕໍ່ໄປ, ສ່ວນຫຼາຍມັນຈະເກີດຂຶ້ນຊ່ວງເທຣນຂາຂຶ້ນນະ, ແຕ່ອັນນີ້ຊ່ວງໄຊເວໜ້ອຍໜຶ່ງ ກໍເລີຍວ່າການກືນກິນກໍເລີຍວ່າບໍ່ຄັກປານໃດເນາະ. ຈຸດໆນີ້ກໍການກືນກິນ ແຕ່ວ່າມັນຍັງເກີດແທ່ງສີແດງ ກໍມີຄືກັນເນາະ, ກໍມີຄືກັນ. ແຕ່ສ່ວນຫຼາຍແລ້ວ ກືນກິນແລ້ວໃຫ້ມັນລົງຕໍ່ສີແດງນີ້ກໍຈະດີຢູ່ເນາະ. ອັນນີ້ແບບຮູບແບບການກືນກິນໜ້ອຍໜຶ່ງເນາະ. ເອົາ ແທ່ງຕໍ່ໄປ ຕໍ່ໄປນີ້ກໍຄືພິນບາຫັ້ນແຫຼະທຸກຄົນ. ເຫັນວ່າພິນບາ ພິນບາທີ່ວ່າມັນເປັນສີຂຽວເມື່ອກີ້ຫັ້ນນະ, ພິນບາສີຂຽວປຶບ ລົງມາປຶບ ເຫັນບໍ່? ລົງມາ ມັນຂຶ້ນໄປແລ້ວເນາະ, ຂຶ້ນໄປ ຂຶ້ນໄປ ທຸບລົງມາ ມັນຈົ່ງໃສ່ທາງເທິງ ເຫັນບໍ່? ຈົ່ງໃສ່ທາງເທິງເນາະ, ຈົ່ງໃສ່ທາງເທິງ ແລ້ວມັນລົງມາຕໍ່ເລີຍເດ້ນະ. ເປັນຫຼາຍບ່ອນເດ້, ເບິ່ງບ່ອນນີ້ກໍຄືກັນເນາະ. ແຮງຂາຍຈວດເຂົ້າມາໃນແທ່ງສີຂຽວ ຈຸດນີ້ເນາະ, ຈວດເຂົ້າມາແທ່ງສີຂຽວ ແທ່ງຕໍ່ໄປແດງເລີຍ ແດງເລີຍ ແດງເລີຍ. ເບິ່ງຈຸດນີ້ກໍຄືກັນເນາະ, ທຸບລົງມາ ລົງມາປຶບ ແທ່ງຕໍ່ໄປລົງແດງ ແດງເລີຍ. ອັນນີ້ກໍພິນບາປຶບ ລົງມາແດງ ແດງ ແດງ ແດງເລີຍ. ກໍຖືວ່າສ່ວນຫຼາຍແມ່ນພິນບານີ້ຈະມັກເຫັນຫຼາຍກວ່າເນາະ, ເຫັນຫຼາຍກວ່າ. ນີ້ໆ ອັນນີ້ກືນກິນ ເຫັນບໍ່? ຈຸດນີ້ລະຈຸດກືນກິນ. ແທ່ງສີແດງກືນກິນແທ່ງສີຂຽວ ເຫັນບໍ່? ທຸບລົງມາປຶບ ກືນກິນແທ່ງຕໍ່ໄປເປັນສີແດງເລີຍເນາະ. ນີ້ການກືນກິນໄດ້ຢູ່ເດ້ໂຕນີ້ນະ. ກໍຖືວ່າດີເນາະ. ພິນບານີ້ສ່ວນຫຼາຍຈະເຫັນຫຼາຍກວ່າເນາະ, ພິນບາຈະເຫັນຫຼາຍກວ່າ. ນີ້ພິນບາ ອັນນີ້ຈະເປັນພິນບາແບບທາງລຸ່ມເນາະ, ພິນບາແບບທາງລຸ່ມ ເຫັນບໍ່? ກ່ອນທີ່ວ່າມັນຈະກັບຕົວນະ ມັນຈະຈົ່ງໃສ່ຍາວໆນີ້ ແຮງຊື້ນີ້ຈະທຸບຂຶ້ນໄປ ແລ້ວມັນຈະຈົ່ງໃສ່ທາງລຸ່ມນີ້ ຈົ່ງໃສ່ທາງລຸ່ມ ແລ້ວມັນກໍຈະຜັກດັນຂຶ້ນ ຜັກດັນຂຶ້ນ ຜັກດັນຂຶ້ນແບບນີ້ນະ. ແຕ່ບາງຄັ້ງມັນຈົ່ງໃສ່ທາງເທິງກໍຕຶກໄດ້ ຖ້າວ່າມັນເປັນເທຣນຂາຂຶ້ນນີ້ ມັນກໍຂຶ້ນໄປຕໍ່ກໍມີເດ້ເນາະ ເພາະແຮງຊື້ຍັງມີຫຼາຍຫັ້ນນະ. ສ່ວນຫຼາຍກໍເບິ່ງແທ່ງພິນບານີ້ກໍສະແດງວ່າເປັນຈຸດກັບຕົວເນາະ ເປັນຈຸດກັບຕົວ. ກໍເປັນເອົາໄປໃຊ້ຢູ່ເດ້ ເພາະມັນຈະເຫັນຫຼາຍບ່ອນ ເຫັນບໍ່? ອັນນີ້ກໍມີພິນບາສີແດງກໍມີ ພິນບາສີແດງແບບນີ້ ແຮງຂາຍທຸບເຂົ້າມາ ມາລົງແດງຈົນໄດ້ ແລ້ວກໍມັນລົງມາຕໍ່ ທຸບເຂົ້າມາລົງແດງຈົນໄດ້ ລົງມາຕໍ່. ອັນນີ້ກໍຄືກັນເນາະ ຫຼາຍບ່ອນເນາະ ຫຼາຍບ່ອນເປັນ ແທ່ງກືນກິນສີແດງນີ້ກໍຫຼາຍບ່ອນໄດ໋ນີ້ ວ່າແທ່ງສີແດງກືນກິນນີ້ກໍຫຼາຍບ່ອນ. ອັນນີ້ກໍກືນກິນໄປກໍໄດ້ ໄດ້ເນາະ ຂຶ້ນໄປ ຂຶ້ນໄປ ແລ້ວກໍຂຶ້ນໄປຕໍ່. ອັນນີ້ເນາະ ແບບພິນບາກໍຄືວ່າໂອເຄຢູ່ເດ້ ເຫັນຫຼາຍ ເຫັນຫຼາຍຢູ່. ອັນນີ້ກ່ອນນະ ເຫັນວ່າແບບພິນບາກໍຄືກັນ ໂຕນີ້ຊີ້ຂຶ້ນໄປເທິງປຶບ ແຮງຂາຍທຸບລົງມາ ມັນກໍລົງມາ ລົງມາ ລົງມາເລີຍເນາະ ລົງມາ ລົງມາເລີຍ. ອັນນີ້ກໍຄືກັນເນາະ ແຮງຂາຍເຂົ້າມາປຶບ ກໍລົງມາ ລົງມາເລີຍ. ເພາະວ່າພິນບານີ້ມັກພົບຫຼາຍກວ່າເນາະ ເພາະສະນັ້ນເຮົາເບິ່ງແທ່ງພິນບານີ້ຈະດີເດ້. ແທ່ງພິນບານີ້ກໍຖືວ່າສະແດງເຖິງແຮງຊື້ແຮງຂາຍເຂົ້າມາ ແຮງຊື້ແຮງຂາຍເຂົ້າມາ. ເພາະສະນັ້ນເຮົາເບິ່ງໃຫ້ໄດ້ເນາະ ເຮົາເບິ່ງໃຫ້ອອກວ່າຊ່ວງນັ້ນມັນຢູ່ໃນຊ່ວງແທ່ງກືນກິນ ຫຼືວ່າຢູ່ໃນຊ່ວງພິນບາ. ແບບໂດຈິເນາະ ໂອ້ ແບບໂດຈິກະຈະເປັນແຖວນີ້ ແບບໂດຈິນີ້ ເມື່ອກີ້ບໍ່ໄດ້ໃຫ້ເບິ່ງເນາະ ແບບໂດຈິ. ເຫັນບໍ່ ແບບໂດຈິມັນຈະເປັນນ້ອຍໆນີ້ນະ ຈໍອາດຈະນ້ອຍໜ້ອຍໜຶ່ງບໍ່ ນີ້ຈະເປັນນ້ອຍໆ ໂດຈິນ້ອຍໆນີ້. ສ່ວນນັ້ນມັນຈະຢູ່ໃນຊ່ວງໄຊເວ ເຫັນບໍ່ ມັນຈະຂຶ້ນຕໍ່ກໍບໍ່ຂຶ້ນ ຈະລົງຕໍ່ກໍບໍ່ລົງ ມັນເປັນຊ່ວງອັນຕະລາຍນະ ແທ່ງໂດຈິ ເຫັນບໍ່? ຫຼືວ່າໂດຈິແບບບໍ່ມີໄສ້ກໍໄດ້ນະ ບາງຄັ້ງບໍ່ມີໄສ້ກໍມີເນາະ ໂດຈິແບບບໍ່ມີໄສ້ກໍມີ ແບບບໍ່ມີໄສ້ກໍມີຄືກັນ ເປັນໂດຈິແບບມີໄສ້ກໍມີ ແບບບໍ່ມີໄສ້ກໍມີ. ເພາະສະນັ້ນເຮົາຕ້ອງເບິ່ງເນາະ ມັນເປັນຊ່ວງໂດຈິແບບຊື່ໆໄປ. ສ່ວນນັ້ນມັນວັນເສົາວັນທິດມັກເປັນໄດ໋ ຫຼືວ່າກາບອັນ TRX ນີ້ກໍມັກເປັນເນາະ ເປັນອັນພິນບາກັບເປັນໂດຈິນີ້ມັກຫຼາຍ. ສ່ວນຫຼາຍບາງຄົນກໍເອົາສູດແບບໂດຈິທີ່ເຄີຍສອນໄປຕອນນັ້ນນະ ໄປໃຊ້ກໍ ບາງຄົນກໍບວກຫຼາຍກໍມີເດ້ ໃຊ້ຕອນມັນຖືກກັນຈັງຫວະນີ້. ຊ່ວງໂດຈິນີ້ກະເປັນຊ່ວງພັກຊະເນາະ ໃຫ້ມັນເປັນຊ່ວງພັກ ບໍ່ເປັນຊ່ວງບໍ່ຄວນເຂົ້າອໍເດີຫັ້ນນະ ເປັນໂດຈິເນາະ. ໂອເຄ ເອົາ ຕໍ່ໄປກໍຄືຂໍ້ທີສາມນີ້ ວິທີເທຣດງ່າຍໆ ສາມຂັ້ນຕອນ. ລັກສະນະວ່າເຮົາເຂົ້າມາສູ່ຕະຫຼາດປຶບ ຂັ້ນຕອນທີໜຶ່ງ ໃຫ້ກວດເບິ່ງເທຣນກ່ອນ ເລືອກເທຣນທີ່ງ່າຍທີ່ສຸດ ກໍຄືເທຣນຂາຂຶ້ນ ຫຼື ເທຣນຂາລົງເນາະ ເລືອກທີໜຶ່ງນີ້ເນາະ. ສອງ ກໍຄື ລໍຖ້າລາຄາທີ່ຖືກໂຊນ ກໍຄືລາຄາທີ່ວ່າມັນດີສຸດຫັ້ນນະ ມັນເປັນຊ່ວງໂຊນ ຖ້າວ່າເປັນແນວຮັບແນວຕ້ານ ກໍເລືອກລາຄາທີ່ວ່າຖືກຕາມແນວຮັບແນວຕ້ານແທ້ໆເນາະ. ຖ້າວ່າເຮົາເລືອກເທຣນຂາຂຶ້ນເທຣນຂາລົງ ເຮົາກໍເລືອກໂຊນເທຣນຂາຂຶ້ນເທຣນຂາລົງແທ້ໆເນາະ. ອັນນັ້ນເບິ່ງໃຫ້ດີໆເນາະ ກໍຄືເຮົາຕ້ອງເບິ່ງ ຄືບໍ່ອອກອໍເດີແບບມົ້ວຊົ່ວຕາມອາລົມ. ເອົາ ຕາມອາລົມນີ້ກໍສະຫຼະອາສອງໂຕເນາະ. ບໍ່ເບິ່ງອໍເດີແບບມົ້ວຊົ່ວຕາມອາລົມ. ບໍ່ແມ່ນວ່າເຮົາເຂົ້າມາປຶບ ເບິ່ງຈັ່ງໃດກໍບໍ່ຫຍັງເລີຍ ອາລົມຮ້ອນ ອາລົມເຢັນ ອາລົມຫຍັງບໍ່ຮູ້ເລີຍເນາະ ແລ້ວກໍເທຣດໄປເລີຍ. ສ່ວນຫຼາຍອາລົມຮ້ອນແລ້ວກໍລົບໄປລ້າໆໄດ໋. ອັນນີ້ທີສອງກໍຄືລໍຖ້າຈຸດທີ່ງາມທີ່ສຸດຕາມເທັກນິກ. ຈຸດສຳຄັນນະ ໃຫ້ມີເທັກນິກເປັນຂອງຕົວເອງເນາະ ມີເທັກນິກຂອງຕົວເອງ. ເຮົາໃຊ້ເທັກນິກຫຍັງ MACD RSI ແນວຮັບແນວຕ້ານ ກໍໃຫ້ມັນເຂົ້າຕາມເທັກນິກກ່ອນ ຈັ່ງຄ່ອຍອອກອໍເດີນະ. ບໍ່ແມ່ນວ່າ ໂອ້ ເຮົາເຕີມ ເຮົາຕ້ອງອອກອໍເດີທຸກອໍເດີນີ້ ມັນບໍ່ແມ່ນເດ້ເນາະ. ບໍ່ຄືຕອນເປີດມີດຕິງນຳພາເທຣດ ຫຼືວ່າສອນເທຣດເດ້ ອັນນັ້ນອອກທຸກອໍເດີຢູ່. ແຕ່ວ່າເວລາເຮົາເທຣດດ້ວຍຕົນເອງ ເທຣດຕົວຈິງຫັ້ນນະ ໃຫ້ລໍຖ້າເທັກນິກກ່ອນເນາະ. ເຂົ້າເທັກນິກແທ້ໆ ຈັ່ງຄ່ອຍເທຣດ. ບໍ່ເຂົ້າເທັກນິກ ເຮົາກໍບໍ່ເທຣດ ກໍບໍ່ເປັນຫຍັງເນາະ. ລໍຖ້າຕະຫຼາດງາມ ເພາະວ່າເປັນການລົງທຶນ ເອົາເງິນແທ້ໆລົງທຶນເດ້. ບໍ່ຄືເດໂມໄດ້ອອກທຸກອໍເດີເນາະ ອອກທຸກອໍເດີກໍໄດ້ຢູ່. ຂັ້ນຕອນທີສາມກໍຄື ເຂົ້າອໍເດີຕອນທີ່ແທ່ງທຽນຢືນຢັນທິດທາງເນາະ. ເຊັ່ນວ່າແທ່ງທຽນເປັນແທ່ງເອັນກູຟິງ ເຮົາຄວນຈະຊື້ ຫຼື ຄວນຈະຂາຍ? ຖ້າແທ່ງກືນກິນເປັນກືນກິນສີຂຽວ ເຮົາຄວນຊື້. ກືນກິນສີແດງກໍຄວນຂາຍ. ພິນບາເດ້ ມັນຢູ່ໃນຈັງຫວະໃດ? ອັນນີ້ເບຣກດີເຊັດນີ້ກໍຄືແມ່ນການຫຼຸດຂອງໂຊນລາຄາແລ້ວນະ. ຣີເທສນີ້ ຣີເທສກໍຄືເວລາທີ່ວ່າເຮົາໃສ່ແນວຮັບແນວຕ້ານເນາະ ມັນຈະເບຣກ ມັນຈະທະລຸແນວຮັບ ຫຼືວ່າມັນຈະຕ່ຳແນວຮັບ ແລ້ວມັນຈະກັບຄືນ. ອັນນີ້ໃຫ້ກະເຮົາເບິ່ງດີໆເນາະ. ແນວຮັບແນວຕ້ານນີ້ມັນມີຈຸດມັນເດ້ ຈຸດທີ່ວ່າມັນຕ່ຳແນວຮັບແລ້ວມັນກັບຂຶ້ນໄປ ຫຼືວ່າມັນຈຸດທີ່ມັນທະລຸລົງມາ. ສອງອັນນີ້ເນາະ ເຮົາຕ້ອງເບິ່ງໃຫ້ດີໆເນາະ ເບິ່ງໃຫ້ດີໆ. ເອົາຈຸດສຳຄັນ ເອົາຈຸດຕໍ່ມາອີກຕົວໜຶ່ງທີ່ສຳຄັນເລີຍກໍຄື ເຮົາຕ້ອງມີການບໍລິຫານທຶນແດ່ເນາະ. ບໍລິຫານທຶນກໍເປັນຈຸດສຳຄັນແຫຼະ. ເຮົາຮູ້ເທຣນ ຮູ້ໂຊນອີ່ຫຍັງໝົດແລ້ວ ແຕ່ວ່າເຮົາເທຣດແບບ all in ມັນກໍບໍ່ມີກຳໄລຄືເກົ່າເນາະ ກໍຄືເກົ່າ ບໍ່ມີກຳໄລ. ເພາະສະນັ້ນຕ້ອງມີການບໍລິຫານທຶນເດ້. ການບໍລິຫານທຶນກໍຄືການແບ່ງສ່ວນເພື່ອຫຼຸດຜ່ອນຄວາມສ່ຽງເນາະ, ຫຼຸດຜ່ອນຄວາມສ່ຽງ ເຮັດໃຫ້ເຮົາສາມາດອອກໄດ້ຫຼາຍອໍເດີ ຊ່ວຍໃຫ້ເຮົາມີກຳໄລໃນເວລາທີ່ເຮົາຂາດທຶນ. ກໍເບິ່ງເນາະ ການບໍລິຫານທຶນ ເຮົາຈະບໍລິຫານທຶນແບບໃດ? ກໍຈະມີສອງແບບເນາະ. ແບບທີໜຶ່ງ ເຮົາຈະບໍລິຫານທຶນແບບສະເໝີບໍ່? ເຮົາຈະເດີນເງິນແບບສະເໝີບໍ່? ເດີນເງິນແບບສະເໝີກໍຄືອອກອໍເດີແບບໜຶ່ງ ໜຶ່ງ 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 ກໍວິນກໍອອກໜຶ່ງ ພາດກໍອອກໜຶ່ງນະ, ວິນກໍອອກໜຶ່ງ ພາດກໍອອກໜຶ່ງ ປະມານສອງສາມອໍເດີ ແລ້ວກໍພັກ ນີ້ເນາະ ອັນນີ້ເນາະ. ຫຼືວ່າຈະອອກແບບສອງ ສອງ ສອງບໍ່? ກໍມີຄືກັນ ຈະອອກແບບສອງ ອໍເດີແບບສອງ ສອງ ສອງ ວິນກໍອອກສອງ ພາດກໍອອກສອງ ຫຼືວ່າຈະອອກແບບສາມ ສາມ ສາມ ກໍຂຶ້ນກັບງົບປະມານຂອງເຮົາເນາະ, ເຮົາຈະເດີນແບບສະເໝີ ຫຼືວ່າຈະເດີນແບບຄູນເງິນ. ໃນຂັ້ນຕອນທີສອງ ຂັ້ນຕອນທີສອງນີ້ກໍຄື ຮູບແບບທີສອງຊະເນາະ ກໍຄືບໍລິຫານທຶນແບບຄູນເງິນ. ຖ້າສຳລັບຜູ້ທີ່ມີທຶນໜ້ອຍໜຶ່ງແລ້ວກໍຢາກໃຫ້ໃຊ້ແບບຄູນເງິນນີ້ກໍຈະດີເນາະ. ແນ່ ຖ້າວ່າມີທຶນປະມານ 10 ຫຼຽນ ບໍລິຫານທຶນໄດ້ສາມອໍເດີ ດີກວ່າວ່າເຮົາຈະເອົາ 10 ຫຼຽນມາ all in ເລີຍ ຄວາມສ່ຽງມັນກໍຮ້ອຍຮ້ອຍເນາະ. ແຕ່ຖ້າວ່າເຮົາມາບໍລິຫານທຶນສາມອໍເດີ ແນ່ ຄວາມສ່ຽງມັນກໍຫຼຸດລົງແລ້ວ ປະມານ 60-70% ນີ້ນະ. ຫຼືວ່າຈະອອກອໍເດີແບບໜຶ່ງ ສາມ ຫົກ ກໍລະນີທີ່ພາດເທົ່ານັ້ນ ເຮົາຈັ່ງຄູນເງິນໄປສາມ, ກໍລະນີທີ່ພາດເທົ່ານັ້ນ ເຮົາຈະໄປຫົກເນາະ. ຫຼືວ່າຈະອອກແບບສອງ ສີ່ ແປດ ຖ້າວ່າເຮົາໄປສອງພາດ ເຮົາຈັ່ງອອກສີ່ ໄປສີ່ພາດ ເຮົາຈັ່ງອອກແປດ ຫຼືວ່າອອກແບບສາມ ຫົກ ເກົ້າ ກໍລະນີພາດສາມ ເຮົາຈະໄປຫົກ ພາດຫົກ ເຮົາໄປເກົ້າ ສາມອໍເດີເນາະ ສາມອໍເດີ ມັນກໍຫຼຸດຜ່ອນຄວາມສ່ຽງໄດ້ເນາະ ຫຼຸດຜ່ອນຄວາມສ່ຽງໄດ້ ນີ້ນະ. ເຮົາກໍເບິ່ງເນາະ ເຮົາຈະເປັນມືໃໝ່ ຫຼືວ່າມືເກົ່າ ຫຼືວ່າທຶນເຮົາມີໜ້ອຍມີຫຼາຍ ກໍເບິ່ງເຮົາຈະເດີນແບບສະເໝີ ຫຼືວ່າເຮົາຈະເດີນແບບຄູນເງິນ. ນີ້ມີສອງຮູບແບບ. ການບໍລິຫານທຶນກໍເປັນການຫຼຸດຜ່ອນຄວາມສ່ຽງໄດ້ເນາະ ຫຼຸດຜ່ອນຄວາມສ່ຽງໄດ້ ຫຼຸດຜ່ອນຄວາມສ່ຽງໄດ້ດີ. ເອົາ ຂໍ້ທີຫ້ານີ້ກໍເປັນຈຸດສຳຄັນອີກຢ່າງໜຶ່ງ ອັນມີຜູ້ຖາມເມື່ອກີ້ເນາະ ວ່າເຮົາຕອນທຳອິດນີ້ພົບບັນຫາຫຍັງ? ບັນຫາໂຕນີ້ແຫຼະເນາະ ບັນຫາສຳຄັນເລີຍ ການສ້າງວິໄນສຳລັບການເທຣດນີ້ ການສ້າງວິໄນສຳລັບການເທຣດນີ້ແຫຼະ ເປັນບັນຫາສຳຄັນເລີຍ. ສິ່ງທີ່ສຳຄັນອີກຢ່າງໜຶ່ງສຳລັບການເທຣດກໍຄືການຕັ້ງເປົ້າໝາຍການເທຣດ ຫຼືວ່າການວາງແຜນການເທຣດ, ຕັ້ງ take profit ຫຼືວ່າການຕັ້ງການກຳໄລຕາມເປົ້າໝາຍຕ້ອງຢຸດເນາະ. ອັນນີ້ການກຳໄລຕາມເປົ້າໝາຍຕ້ອງຢຸດ. ເຮົາກຳໄລເທົ່າໃດຈະຢຸດ? ກຳໄລ 5 ຫຼຽນຈະຢຸດບໍ່? ກຳໄລ 10 ຫຼຽນຈະຢຸດ? ກໍໃຫ້ໄປຕາມແຜນເນາະ ໃຫ້ໄປຕາມແຜນ. ບໍ່ແມ່ນວ່າເຮົາຕັ້ງກຳໄລ 5 ຫຼຽນຈະຢຸດ, ກຳໄລມາ 5 ຫຼຽນແລ້ວໄປຕໍ່ພອດແຕກເນາະ ໄປຕໍ່ພອດແຕກ. ນີ້ເນາະ ການຕັ້ງເປົ້າໝາຍກຳໄລ ອັນນີ້ກໍເປັນຈຸດສຳຄັນເລີຍ. ບາງຄົນກຳໄລ 10-20 ຫຼຽນ 4-5 ແສນແລ້ວ ແຕ່ວ່າບໍ່ຢຸດ ສຸດທ້າຍກໍບໍ່ມີກຳໄລຄືເກົ່າເນາະ. ແລະອີກສຳຄັນຢ່າງໜຶ່ງກໍຄື stop loss ກໍຄືເສຍຕາມເປົ້າໝາຍຕ້ອງຢຸດ. ມື້ນີ້ເຮົາຕັ້ງຕົ້ນທຶນ 10 ຫຼຽນ ເຮົາເສຍ 10 ຫຼຽນ ເຮົາຢຸດໃຫ້ໄດ້ ຫຼືວ່າໄດ້ 10 ຫຼຽນ ເຮົາກໍຢຸດໃຫ້ໄດ້. ອັນນີ້ເນາະ ຈຸດສຳຄັນນີ້ລະ. ຫຼືວ່າວາງແຜນກໍໄດ້. ໜຶ່ງ ເຮົາເຂົ້າມາເທຣດປຶບ ເຮົາຈະເທຣດຕາມເທຣນຂາຂຶ້ນມື້ນີ້ເນາະ ເທຣດຕາມເທຣນຂາຂຶ້ນ ແລ້ວເຮົາຈະໃຊ້ທຶນ 10 ຫຼຽນ ແລ້ວເຮົາຈະບໍລິຫານທຶນແບບນີ້ ໜຶ່ງ ສາມ ຫົກ ແລ້ວເຮົາຈະກຳໄລ 5 ຫຼຽນ ເຮົາຈະຢຸດ. ອັນນີ້ການວາງແຜນແລ້ວເນາະ ການວາງແຜນ ອັນນີ້ເນາະ ໃຫ້ໄປ ຖ້າວ່າໄປຕາມແຜນນີ້ໄດ້ ກໍໂອເຄແລ້ວເນາະ ກໍເປັນການລົງທຶນເລີຍບັດນີ້ເນາະ. ແຕ່ວ່າເຮົາເສຍເທົ່ານີ້ ເຮົາຈະຢຸດ ເຮົາກໍຢຸດໃຫ້ໄດ້. ແລະຈຸດສຳຄັນທີ່ສຸດສຳລັບຜູ້ເທຣດນີ້ແຫຼະ ອັນນີ້ກໍຄືຈຸດສຳຄັນ ການເທຣດກຳໄລແລ້ວຕ້ອງຖອນນີ້ແຫຼະ. ສອນທຸກຄັ້ງກໍເນັ້ນທຸກຄັ້ງເນາະ ກຳໄລແລ້ວຕ້ອງຖອນນີ້ ເນັ້ນທຸກໆຄັ້ງເລີຍ. ຖ້າວ່າບໍ່ຖອນຊິເປັນຈັ່ງໃດ? ກໍຄືເມື່ອເຮົາມີກຳໄລຫຼາຍແລ້ວ ເຮົາກໍຢາກໄປໄມ້ໃຫຍ່ເນາະ ໄປໄມ້ໃຫຍ່ ສຸດທ້າຍກໍເສຍ ເສຍແລ້ວກໍຄຸມອາລົມບໍ່ຢູ່ ຄຸມອາລົມບໍ່ຢູ່ແລ້ວກໍ all in ເນາະ all in ແລ້ວກໍໝົດແຈບ ພອດແຕກແລ້ວກໍເຕີມໃໝ່ນະ. ນີ້ນະ ຈຸດສຳຄັນເລີຍແຫຼະ. ບາງຄົນກໍບວກເປັນພັນຫຼຽນພຸ້ນເດ້ ບວກເປັນພັນກໍມີເດ້. ຕົວຢ່າງທີມງານຜູ້ໜຶ່ງເນາະ ລາວເຕີມ 200 ບວກ 4,000 ບວກ 4,000 ເຮັດຈັ່ງໃດ? ທັງໆທີ່ ໂອ້ ແຄປມາໃຫ້ເບິ່ງ ປາດ ສຸດຍອດຫຼາຍ ສຸດຍອດຫຼາຍ. ເຮົາກໍ ໂອ້ຍ ສຸດຍອດຫຼາຍເດີ ເກັ່ງ ເກັ່ງ ເກັ່ງ. ຖອນ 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 ແບ່ງຖອນແດ່ກໍໄດ້ ຖອນໃນກຸ່ມກໍໄດ້ ຫຼືວ່າຖອນໄປໃນ Binance ຫຍັງກໍໄດ້. ບໍ່ເກີນຊົ່ວໂມງໜຶ່ງ ແຊັດມາ ພອດແຕກວ່າຊັ້ນ. ໂອ້ຍ ຈັ່ງໃດເນາະ ຈາກ 200 ໄປ 4,000 ເຈົ້າກໍເບິ່ງເນາະ. ຈາກຕົ້ນທຶນ 3-4 ລ້ານ ໄປ 70-80 ລ້ານເນາະ. ປາດ ແຊັດມາແລ້ວກະ ເຮັດຈັ່ງໃດຊິແກ້ພອດຄືນມາໄດ້? ອ້າວ ເຮັດຈັ່ງໃດໄດ້? ທັງໆທີ່ເຈົ້າບວກ 70-80 ລ້ານ ຄືບໍ່ເອົາເງິນເນາະ. ຖອນອອກຈາກ 2,000 ນັ້ນກະສຸດຍອດແລ້ວເນາະ. ຖອນຈາກ 2,000 ກະໄດ້ 40-50 ລ້ານແຫຼະ. ເຈົ້າກໍເທຣດໄດ້ແມບັດນີ້ ມັນເສຍກໍບໍ່ເປັນຫຍັງເນາະ. ເຮົາລົງທຶນພຽງແຕ່ 4 ລ້ານ ໄດ້ມາ 40 ລ້ານ 50 ລ້ານ ເຫຼືອອີກ 2,000 ເຮົາກໍເທຣດເລີຍບັດນີ້. ໄດ້ກໍຖອນອີກ ບໍ່ໄດ້ກໍເສຍ ກໍບໍ່ເປັນຫຍັງ ອັນນັ້ນເປັນກຳໄລນະ. ສຸດທ້າຍບໍ່ໄດ້ຫຍັງ ເສຍເງິນພ້ອມເນາະ. ກໍສາເຫດກໍຍ້ອນບໍ່ຖອນນີ້ແຫຼະ. ເພາະສະນັ້ນເນາະ ກຳໄລຕ້ອງຖອນເນາະທຸກຄົນເນາະ ກຳໄລຕ້ອງຖອນອອກ ບໍ່ຈົ່ງໄວ້ໃນພອດຫຼາຍ. ຍິ່ງຈົ່ງໄວ້ໃນພອດຫຼາຍ ເຮົາກໍຍິ່ງຈະຢາກໄປໄມ້ໃຫຍ່ ໄມ້ໃຫຍ່ຂຶ້ນເລື້ອຍໆ ຂຶ້ນເລື້ອຍໆ. ສຸດທ້າຍກໍໄປໄມ້ລະ 400-500 ໄປໄມ້ລະ 500-600 ສີ່ຫ້າອໍເດີນັ້ນກໍໝົດແລ້ວເນາະ. 3-4 ພັນນີ້ມັນກໍບໍ່ມີຫຍັງເດ້ເນາະ. ສຳລັບຜູ້ທີ່ບໍ່ຖອນ ຢາກທີ່ວ່າຈະລວຍເກີນໄປ ອັນນັ້ນມັນກໍບໍ່ໄດ້ເນາະ. ກໍຖືວ່າເກືອບລວຍແລ້ວເດ້ເນາະ 70-80 ລ້ານແລ້ວເດ້. ກໍລວຍຄ່ຳຄືນແລ້ວ ແຕ່ວ່າບໍ່ເອົາເງິນຫັ້ນນະ ສຸດທ້າຍກໍແຈບ. ເອົາ ສຳລັບຜູ້ທີ່ເຂົ້າມານີ້ກໍເນັ້ນເນາະ ກຳໄລແລ້ວໃຫ້ຖອນເນາະ ກຳໄລແລ້ວໃຫ້ຖອນ. 10 ຫຼຽນກໍຖອນ 20 ຫຼຽນກໍຖອນ 40-50 ຫຼຽນຍິ່ງຖອນເນາະ ກໍຈະເປັນສິ່ງທີ່ດີທີ່ສຸດ. ອັນນີ້ກໍຈະເປັນຫ້າຫົວຂໍ້ເນາະ ຫ້າຫົວຂໍ້ມື້ນີ້ ເອົາແບບພື້ນຖານ ແຕ່ວ່າແບບງ່າຍໆ ທີ່ວ່າຫຼາຍຄົນກໍອາດຈະມີຄວາມຮູ້ໄດ້ແລ້ວ ແຕ່ບາງຄົນກໍຍັງບໍ່ມີຄວາມຮູ້ ກໍເອົາເບິ່ງໄປປັບນຳໃຊ້ເນາະ ໄປປັບນຳໃຊ້. ແຕ່ມັນກໍມີບາງຂໍ້ຄວາມ ຫຼາຍຂໍ້ຄວາມທີ່ວ່າມັນຍັງມີຕົວຜິດພາດຢູ່ໜ້ອຍໜຶ່ງ ແລ້ວກໍຊິກົດແກ້ຄືນ ແລ້ວຊິລົງເຟສບຸກໃຫ້ເບິ່ງເນາະ. ທຸກຄົນກໍເຂົ້າໄປເບິ່ງໄດ້ຢູ່ເຟສບຸກ Trader GD ເນາະ Trader GD ກໍຈະເປັນຊື່ເຟສຕົວນີ້ແຫຼະ ກໍສາມາດເຂົ້າໄປເບິ່ງໄດ້ ກໍເປັນຮູບໂປຣໄຟນີ້ເນາະ. ເອົາ ສຳລັບມື້ນີ້ກໍຖືວ່າຫ້າຫົວຂໍ້ນີ້ເນາະ ແບບງ່າຍໆເລີຍ ແບບໃຊ້ເວລາປະມານ 30 ນາທີ. ສຳລັບຜູ້ທີ່ຍັງສົນໃຈຂໍ້ໃດ ຍັງຢາກໃຫ້ອະທິບາຍຕື່ມ ຫຼືວ່າມີຫົວຂໍ້ໃດຢາກສອບຖາມຕື່ມ ກໍສາມາດສອບຖາມໄດ້ເນາະ ປະມານສອງສາມຂໍ້ເນາະ. ເອົາ ພໍເຂົ້າໃຈຢູ່ບໍ່ທຸກຄົນ? ພໍເຂົ້າໃຈຢູ່ບໍ່? ເປັນບົດຮຽນພື້ນຖານ ແຕ່ວ່າຫຼາຍຄົນກໍເບິ່ງຂ້າມເນາະ ຫຼາຍຄົນກໍເບິ່ງຂ້າມ ກໍເຮັດໃຫ້ຫຼາຍຄົນກໍ ບາງຄົນກໍຕິດລົບໄປ ບາງຄົນກໍອອກຈາກຕະຫຼາດໄປກໍມີນະ. ໂອເຄ ໄດ້ອາຈານ. ໂດຍ ມີຄຳ